ເຮືອສາວນ້ອຍສ້ອຍສຸດາ. ອັນນີ້ເປັນເຮືອຂຸດເນາະ ເຮືອຂຸດ ເຮືອເກົ່າແກ່ ຖືວ່າເປັນເຮືອປະເພນີຂອງລາວເຮົາເນາະ. ຖືວ່າ ໂອ້ ມີຄວາມສວຍງາມ. ອັນນີ້ແມ່ນໄມ້ລຳດຽວເດີ ໂຕນີ້ເດີ. ອັນນີ້ແມ່ນໄມ້ທ່ອນດຽວເລີຍເນາະ ທີ່ເປັນເຮືອຂຸດ ເປັນເຮືອບູຮານເນາະ ຕັ້ງແຕ່ປູ່ຍ່າຕາຍາຍສະໄໝແຕ່ກີ້ ຖືວ່າເພິ່ນຂຸດເນາະ ຖືວ່າບໍ່ໄດ້ແມ່ນເຮືອອັນໄມ້ຕໍ່ກັນ ແຕ່ວ່ານີ້ເປັນເຮືອ ໜ້າຈະເປັນເຮືອ 55 ສີພາຍເນາະ. ໜ້າຈະເປັນເຮືອ 55 ສີພາຍ ໂຕນີ້ເນາະ. ແລ້ວກໍມີເຮືອອີກລຳໜຶ່ງເນາະ ອັນນີ້ແມ່ນເຮືອພອນພະເທບເນາະ ຖືວ່າເປັນເຮືອພອນພະເທບເນາະ. ອັນນີ້ໜ້າຈະເປັນເຮືອ 12 ສີພາຍເນາະ ເຮືອຕິດ ເຮືອລຳນີ້ເນາະ. ກໍມີຊາວຕ່າງຊາດເພິ່ນມາທ່ຽວ. Hello. Oh, excuse me. ໄປ ອັນນີ້ຈັບແອວນີ້ ໂຍນມານ້ຳຫະ. ໂອ້ຍ ຜູ້ຍິງນະຈັບເນາະເຮີ້ຍ ໂຍນມານ້ຳຫະ ໂຍນມານ້ຳຫະ. ຈັບໂຄສະນາ ໄກພໍແລ້ວວ່າຊັ້ນ ມີແຕ່ຂາຄໍດຽວ ແມ່ນ ມີແຕ່ຂຶ້ນຄໍ. ອີອິດເດ້ ອີອິດມັນລົງໄປງານເຮືອນເຮົາຫັ້ນນະ. ເອີ ອອກມາໄດ້ໄໝ ອອກມາໄດ້ໄໝ? ນາງອີດບໍ? ອອກມາໄດ້ໄໝ? ເອົາໂຕໂທບໍ? ເອົາອອກມາ ກໍຊິລໍເຮົາເນາະ. ມາທາງຫຼັງ. ອັນນີ້ແມ່ນດົງຊາກຸຣະເນາະ. ຢູ່ປະຕູທາງເຂົ້າຂອງເຮົາກໍປູກເຫັດກົ້ງ ເຫັດແລ່ນເຮົາປູກ ງາມຫຼາຍ ເຫັດສະໜັບສະໜູນ. ອັນນີ້ກໍເປັນແລນມາກເນາະ ແລນມາກແຄມຂອງ ແລ້ວກໍຝັ່ງປະເທດເພື່ອນບ້ານຂອງປະເທດໄທ. ນີ້ກໍເປັນນັກທ່ອງທ່ຽວເນາະ. ດົງເກົາຫຼີ ໃຊ່ດົງເກົາຫຼີ ມາແລ້ວເມືອກັບເຮົາ ຢູ່ໃສກັນສູ? ຖ່າຍໄດ້ເຈົ້າເລີຍ. ນັກທ່ອງທ່ຽວເນາະ ສ່ວນຫຼາຍຈະເປັນຊາວເກົາຫຼີ. ເອົາແລ້ວ ເອົາແລ້ວ. ອັນນີ້ສວນວັດທະນະທຳຊຽງຄວານ. ດົງເກົາຫຼີ ດົງເກົາຫຼີຢອນເນາະ.